ສຸກສະບາຍດີ ພີ່ໆ ນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ອີກເປັນມື້ໜຶ່ງເນາະ ວັນທີ 29 ຕອນແລງ ປັດຈຸບັນນີ້ກໍຊິຢູ່ປະມານ 2 ໂມງຍັງເນາະ. ທາງພໍ່ບ້ານພາເລາະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ ຢູ່ທີ່ເດີ່ນພະທາດສີໂຄດຕະບອງເດີ ວ່າເພິ່ນເຮັດພິທີອີ່ຫຍັງສົມໂພດບໍ່ ສ່ວນ ພີ່ສັງລະເພິ່ນເວົ້າຢູ່ເດີ ມັນເປັນຫຼັງບ່ອນຮູບປັ້ນຂອງພະຍາສີໂຄດ ໃນສ່ວນ ພີ່ສັງລະເພິ່ນເວົ້າຢູ່ນີ້ລືມລະ ເພິ່ນເຮັດສົມໂພດ ໄດ້ໂມງໄດ້ເວລາເພິ່ນແລ້ວລະ ເພິ່ນຊິເປີດລະ ດຽວນີ້ລະ. ຢູ່ລອບໆ ອັນນັ້ນເດີ ລອບໆ ອັນສວນ ລອບໆ ສວນອະທິມະຈັກເນາະ ຂອງພະຍາສີໂຄດຕະບອງເນາະ ຫຼັງຮູບປັ້ນເພິ່ນນະເດີ ຫຼັງຮູບປັ້ນຂອງພະຍາສີໂຄດຕະບອງ ລະເພິ່ນໄດ້ຈັດພິທີແມ່ນຫຍັງ ເຮັດພິທີແບບສົມໂພດບໍ່ ຫຼືອີ່ຫຍັງນັ້ນລະ ຄືວ່າຢູ່ໃນສວນອະທິມະຈັກເນາະ. ຄ່ຳຄືນມື້ແລງນີ້ລະຊິມີການຄົບງັນເດີ ແມ່ຄ້າຊາວຂາຍເພິ່ນກໍຂາຍຂັນໝາກເບັງ ຂາຍດອກໄມ້ທູບທຽນ ຜູ້ໃດຢາກມາຫຼິ້ນມາທ່ຽວ ສົມໂພດມື້ແລງນີ້ເພິ່ນຊິໄດ້ສູດທຳມະເທດສະໜາເນາະ ຕະຫຼອດແຈ້ງເລີຍ ເພິ່ນຊິໄດ້ສູດສົມໂພດນັ້ນລະ. ມາ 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 ຜູ້ໃດບໍ່ທັນໄດ້ຮູ້ໄດ້ເຫັນ ຖ້າວ່າເຫັນທາງຊ່ອງທາງຄລິບທັງຫຼາຍຂອງພໍ່ບ້ານພາເລາະ ແລ້ວກໍຢາກມາທຳບຸນເນາະ ຮ່ວມສາດຕັກບາດ ຮ່ວມເພິ່ນຈັດພິທີຢູ່ທີ່ສວນອະທິມະຈັກເດີ ຢູ່ຂອງນີ້ລະ ຢູ່ສວນຂອງພະຍາສີໂຄດນີ້ລະ ແລ້ວເພິ່ນຍັງ ອັນນີ້ລະຄືຮູບປັ້ນເນາະ ຂອງພະຍາສີໂຄດຕະບອງ ແຕ່ມື້ນີ້ເພິ່ນເອົາວັນທີ 29 ຂອງເດືອນ 3 ເນາະ ເພິ່ນໄດ້ຈັດພິທີສົມໂພດຢູ່ທີ່ສວນອະທິມະຈັກຂອງອັນນີ້ລະ ພະຍາສີໂຄດຕະບອງເນາະ. ຄ່ຳຄືນມື້ແລງເພິ່ນກໍໄດ້ຊິສວດມົນຕະຫຼອດຄ່ຳຄືນຕະຫຼອດແຈ້ງເນາະ. ຜູ້ໃດຊາວພຸດທັງຫຼາຍ ຄິດຢາກມາທຳບຸນ ແລ້ວກໍມາໄດ້ເດີ ມື້ແລງເດີ ມາ. ນະ ມື້ແລງ ມື້ແລງ ເລີ່ມຕັ້ງແຕ່ 7 ໂມງເນາະ 7 ໂມງໄປແລ້ວເພິ່ນຊິມີການສູດສົມໂພດພະເດີ. ຜູ້ໃດຮູ້ເຫັນ ຜູ້ໃດເຫັນທັງຊ່ອງທັງຫຍັງ ຖືວ່າບໍ່ຮູ້ຈັກແລ້ວກະຕຽມເນື້ອຕຽມຕົວເຂົ້າມາເນາະ ມາປະຕິບັດທຳ ຄ່ຳຄືນມື້ແລງນີ້ເພິ່ນຊິໄດ້ສົມໂພດ ຟັງທຳມະເທດສະໜາຕະຫຼອດແຈ້ງ ຢູ່ທີ່ສວນອະທິມະຈັກເດີ ຢູ່ຫຼັງຮູບປັ້ນຂອງພະຍາສີໂຄດເດີ. ນີ້ລະ ນີ້ລະ ຈື່ເບິ່ງເອົາຢູ່ນະ ມັນມີທາດດິນນີ້ລະ. ຄ່ຳຄືນມື້ແລງ ຂໍເຊີນຊວນນັກບຸນທັງຫຼາຍ ຢູ່ທີ່ທາດເມືອງເກົ່າ ທາດເມືອງເກົ່າເດີ. ທັງຫຼາຍ ໝາຍຊື່ວ່າ ຍາພໍ່ສີໂຄດ ສະບາຍດີ ສະບາຍດີ. ໂຮງທານບໍ່? ເຈົ້າແມ່ ມາຈາກບ້ານໃດເນາະ? ບ້ານພັນສາ. ໂດຍ ໂດຍ ໄດ້ບຸນໄດ້ກຸສົນຫຼາຍໆເດີ. ສະບາຍດີ. ໂດຍ ໄດ້ບຸນໄດ້ກຸສົນນຳກັນນະ. ໂດຍ ໂດຍ ຮະ? ແນວຫວານໆ ນ້ຳຫວານກໍມີ. ອັນເຮັດວຽກແລ້ວກ່ອນ ຍັງຊິເຂົ້າ. ຂອບໃຈນຳເດີ. ມາແຕ່ບ້ານໃດເນາະ? ມາແຕ່ບ້ານໂຄກສົມ. ໂດຍ. ໂດຍ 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 ເອົາ ມາທຳບຸນຮ່ວມສາດຕັກບາດຮ່ວມກັນເນາະ ມີນ້ຳໃຈໃສສັດທາ ຂໍໃຫ້ລ່ຳໃຫ້ລວຍເດີ ປີໃໝ່ນີ້ມີແຕ່ສິ່ງດີໆເດີ ຢ່າເຈັບຢ່າຈົນ. ໄປເຂົາເຂົ້າສູ່ພະນິບພານ ໃນອະນາຄົດການ ເລື່ອງງານຄືນເທີນ. ຍິ້ມໆ ສະບາຍດີ. ໂອ້ຍ ໂຮງທານບໍ່? ມາແຕ່ບ້ານໃດເນາະ? ບ້ານເມືອງສຸມ. ໂອ້ຍ ສ່ວນຫຼາຍມີແຕ່ບ້ານເມືອງສຸມເຮົາເນາະ ດິນດຳນ້ຳຊຸ່ມໄດ໋ເພິ່ນວ່າເນາະ ຄ້າງໝໍ້ໄວ້ກໍປາເຕັ້ນຂຶ້ນເອງເພິ່ນວ່າ. ມີນ້ຳໃຈໃສສັດທາເນາະ ໄດ້ປະກອບສ່ວນເຮັດໂຮງທານ ໃຫ້ໄດ້ບຸນໄດ້ກຸສົນເດີ ທຳບຸນຮ່ວມສາດຕັກບາດຮ່ວມກັນ ຢ່າເຈັບຢ່າຈົນ ຫາຍໂລກຫາຍໄພ ປີໃໝ່ມາແລ້ວ ຂໍໃຫ້ໄດ້ສິ່ງດີໆເຂົ້າມາສູ່ຄອບຄົວເດີ ເງິນໄຫຼທອງ ກໍໃຫ້ລ່ຳໃຫ້ລວຍໝົດທຸກຜູ້ທຸກຄົນເດີ.